າຍດີເນາະທຸກຄົນເນາະ FC ທັງຫຼາຍເນາະ ທັງຝັ່ງໄທຝັ່ງລາວເນາະ ທີ່ເຂົ້າມາຮັບຊົມຊ່ອງຂອງບ່າວກັນເນາະ ກໍຝາກກົດຕິດຕາມ ກົດກະດິ່ງໄວ້ແດ່ເດີ. ດຽວບ່າວກັນຊິລົງຄລິບໃຫ້ເບິ່ງເນາະ ການທຳງານກ່ຽວກັບໂລງສັບເນາະທຸກຄົນເນາະ ວ່າມີອີ່ຫຍັງແດ່ເນາະ. ຕອນນີ້ບ່າວກັນກໍໄດ້ຕັ້ງໄມ້ເນາະ ຕັ້ງໄມ້ອອກມາ ຄັດໄມ້ໄວ້ ໄມ້ໃໝ່ກໍເອົາໄວ້ ໄມ້ໃໝ່ເນາະ ໄມ້ເກົ່າເອົາໄວ້ ແຕ່ໄມ້ເກົ່າເນາະ ຄັດແຍກໄວ້ເນາະ ເພາະວ່າເວລາຕັກຂາຍມັນຈະຮູ້ວ່າໄມ້ເກົ່າໄມ້ໃໝ່ຢູ່ຈຸດໃດເນາະ. ຄັນເຮົາຕັກໄມ້ເກົ່າໄມ້ໃໝ່ມົ້ວປະສົມກັນເລີຍ ຄວາມຊື້ນມັນຊິຫຼາຍເນາະ. ສາເຫດທີ່ວ່າແຍກໄມ້ໄວ້ເນາະ. ນຊັ້ນໜຶ່ງ ຊັ້ນທີໜຶ່ງ ດຽວກໍຍາວໄປຊັ້ນທີສອງ ເປັນຊັ້ນໄປເນາະ. ຕ້ອງເອົາແຂນດຶງຊ່ອຍເນາະ ເພາະວ່າແມັກໂຄບໍ່ມີແຮງເນາະ ແມັກໂຄເຖົ້າແຮງເລີຍ ບໍ່ທັນໃຈໄວລຸ້ນເລີຍແມັກໂຄນີ້. ນີ້ເນາະ ຊັ້ນໜຶ່ງກ່ອນນະ. ຕັດຍັບອອກໄປແນວນີ້ ເພາະວ່າພື້ນທີ່ເຮົາທາງຂ້າງມັນອອກບໍ່ໄດ້ແລ້ວເນາະ ກໍເລີຍຕ້ອງຍັບອອກໄປເລື້ອຍໆເນາະ ເພາະວ່າຖ້າບໍ່ຍັບອອກ ບໍ່ມີບ່ອນວາງໄມ້ໃໝ່ເນາະ ໄມ້ທີ່ຕ້ອງອອກມາໃໝ່ ຊິປະມານນີ້ເນາະ ການທຳງານ. ເຮັດແນວໃດກໍໄດ້ໃຫ້ມີບ່ອນໄວ້ໄມ້ເນາະ ແຕ່ລະມື້ ແຕ່ລະມື້ຕ້ອງຄິດວ່າ ຕ້ອງອ່ານໄມ້ອອກເນາະ ວ່າໄມ້ຕ້ອງປະມານໃດ. ຕຽມພື້ນທີ່ໄວ້ສຳລັບໄມ້ໃໝ່ແລ້ວເນາະ. ເພາະວ່າລົດບ່າວກັນມັນເຖົ້າແຮງອະເນາະ ມັນເປັນລຸ້ນເກົ່າອະນະທຸກຄົນ ມັນກໍເລີຍຕັກດົນບໍ່ໄດ້ເນາະ ຕັກໜ້ອຍໜຶ່ງແລ້ວກໍໄດ້ພັກ. ອີກຢ່າງລົດກໍບໍ່ຢາກມີແຮງ ມັນຊ້າ ມັນອີ່ຫຍັງໄປໝົດເນາະ. ເຂົາເອີ້ນຫຍັງວະ ເອີ້ນທອຍບໍ່ ທອຍໄມ້ບໍ່ນີ້ ຄືວ່າທອຍນີ້ລະ ລືມ ບໍ່ໝັ້ນໃຈເນາະ. ຖ້າພາສາລາວນີ້ເຂົາຊິເອີ້ນວ່າ ເອີ້ນວ່າແນວໃດວະ ຍ້າຍໄມ້ເນາະ ຍ້າຍໄມ້ແຕ່ບ່ອນນີ້ໄປໄວ້ບ່ອນນັ້ນເນາະ. ອັນນີ້ພາສາໄທກໍຊິເອີ້ນວ່າທອຍໄມ້ ທອຍໄມ້ນີ້ແຫຼະ ຄັນຈຳບໍ່ຜິດ ຖ້າບໍ່ຖືກກໍຂໍອະໄພເດີ. ອັນນີ້ກໍບໍ່ໝັ້ນໃຈຄືກັນເນາະ ຄືວ່າທອຍໄມ້ນີ້ເນາະ ເຮັດແບບນີ້. ຍິນພີ່ເຂົາວ່າຢູ່ ແຕ່ວ່າຈຳບໍ່ໄດ້ ຄືຊິແມ່ນທອຍໄມ້ນີ້ລະ. ດຽວວັນນີ້ຊິພາໄປເບິ່ງວ່າມັນສູງເທົ່າໃດເນາະ ບ່ອນທີ່ບ່າວກັນຕັກໄວ້ໄວ້ເນາະ. ມື້ນີ້ລົດເຂົາມາເອົາຫົກພວງເນາະ ແຕ່ວ່າບໍ່ໄດ້ອັດຄລິບເລີຍເນາະ ເພາະວ່າບ່າວກັນເອົາໂທລະສັບໄວ້ຢູ່ຫ້ອງເນາະ ກໍເລີຍບໍ່ໄດ້ອັດ. ລົດມັນຊ້າ ບ່າວກັນຊິບໍ່ຄ່ອຍໄດ້ດັນໄມ້ອອກເນາະ ເວລາຕັກຫັ້ນນະ ຊິແບບຕັກດຶງມາຢ່າງດຽວເນາະ ບໍ່ ດັນອອກເນາະ ຄືຕັກດິນນັ້ນລະ ເພາະວ່າລົດມັນຊ້າລະ ມັນເປັນແນວໃດນະ ຖ້າສົມມຸດເຮົາຊິຫົດແຂນເຂົ້າມາໃນນີ້ເນາະ ແລ້ວເຮົາກໍຈັ່ງສະວິງໄປນະ ມັນຊິຊ້າກວ່າເກົ່າເນາະທຸກຄົນເນາະ. ມີແຕ່ວ່າຢຽດແຂນຢ່າງດຽວເລີຍ ສະວິງເລີຍ ເພາະວ່າມັນບໍ່ໄດ້ຕຳອີ່ຫຍັງດອກເນາະ. ຄັນເຮົາຊິແບບມາຫົດແຂນເຂົ້າໄປ ຢຽດແຂນອອກ ໂອ້ຍ ຊ້າ ເບິ່ງຕິລະ ສະວິງເລີຍ ແບບຢຽດແຂນສຸດໆໄປນີ້ແຫຼະ. ສ່ຳນີ້ກໍຍັງຊ້າລະ. ຖ້າແບບຊິມາເກັບແຂນເຂົ້າດີໆເນາະ ແລ້ວຈັ່ງສະວິງໄປນະ ແຮງຊ້າລົດ. ລົດກໍປຽບເໝືອນກັບຄົນເນາະ ພໍເຖົ້າແກ່ມາແລ້ວກະເຫື່ອແຮງກໍລ້າລອຍໄປເນາະ ເຖິງເຮົາຊິສ້ອມແນວໃດກໍມັນບໍ່ດີນະທຸກຄົນ ມັນບໍ່ 100% ນະ ສ້ອມບ່ອນນີ້ກໍໄປເສຍບ່ອນນັ້ນອີກເນາະ ກໍຄືແບບ ຄືແກ້ບໍ່ຈົບນະ. ໃຜຢາກຫຼິ້ນລົດເກົ່ານີ້ຕ້ອງຄິດດີໆເດ້ ຖ້າແບບບໍ່ມີຄວາມຮູ້ທາງດ້ານລົດເນາະ ທາງດ້ານເຄື່ອງ ທາງດ້ານອັນນີ້ນະ ແບບລະບົບ ຫຼາຍລະບົບ ເລັກໆນ້ອຍໆນະ. ຖ້າຄິດຊິຫຼິ້ນລົດເກົ່າຕ້ອງມີຄວາມຮູ້ແດ່ໜ້ອຍໜຶ່ງເນາະ ເຖິງຊິໄປລອດ. ເພາະວ່າລົດເກົ່າເຮົາບໍ່ຮູ້ວ່າມັນຊິສໍ້ເຮົາຕອນໃດເນາະ ມັນອ່ານໃຈລົດບໍ່ອອກເນາະ ມັນຄືລົດໃໝ່ເດ້ລະ. ຕັກມາແລ້ວກໍດັນອອກໄປອີກເນາະ ນີ້ດັນອອກໄປສຸດໆເລີຍເນາະ ເພື່ອໃຫ້ມີພື້ນທີ່ເກັບໄມ້ຫຼາຍໆ ເພາະວ່າທາງຂ້າງນີ້ອອກບໍ່ໄດ້ແລ້ວນີ້ ຕິດທາງແລ້ວເນາະ. ດັບຕົກນະ ຕອນນີ້ຢູ່ສູງຫຼາຍເນາະ. ຕອນນີ້ຊິພາຂຶ້ນບ່ອນທີ່ສູງອີກ. ທອຍໄມ້ບໍ່ວະ ຄືວ່າທອຍນີ້ແຫຼະເນາະ. ໃບມີດເຊົາບໍ່ຂາດເນາະ ໄມ້ຕອນຍາວ. ພາໝູນອ້ອມກອງໄມ້ເນາະ ເບິ່ງວິວຍາມມື້ແລງເນາະ. ຕອນນີ້ກໍປັບແສງກັນອີກເນາະ ແຕ່ວ່າມັນຄ່ຳແລ້ວເນາະທຸກຄົນເນາະ ມັນມືດແລ້ວເດ້ນີ້. ໄດ້ເວລາ 6 ໂມງແລ້ວບໍ່ ໄດ້ເວລາເລີກງານແລ້ວຕິ ລົດຖີບຊິລົງແລ້ວນະ. ເອົ້າ ລົດຖີບລົງແລ້ວ ໄດ້ເວລາເລີກງານ. ຂົ້າທີ່ແຄບ ເຮົາກໍຕ້ອງຜ່ອນຄັນເລັ່ງເນາະ ຄ່ອຍໆໄປ ເພາະວ່າລົດລຸ້ນເກົ່າມັນບໍ່ມີເກຍເຕົ່າເກຍກະຕ່າຍເນາະ. ບິດໂຕເນາະ ນີ້ບິດໂຕນີ້ຄືເອົາກຸນແຈຕັ້ງ ແລ້ວກໍຈະບິດເນາະ. ຕອນນີ້ກໍໄດ້ເວລາເລີກງານແລ້ວ ຝາກກົດຕິດຕາມໃຫ້ບ່າວກັນແດ່ເດີ ຜູ້ໃດເຂົ້າມາເບິ່ງຄລິບນີ້ກໍໄດ້ FC ທັງຝັ່ງໄທຝັ່ງລາວເນາະ ຂໍຂອບຄຸນທີ່ເຂົ້າມາຮັບຊົມເນາະ. ມື້ໜ້າດຽວບ່າວກັນຊິຫາອີ່ຫຍັງວະ ຄິດບໍ່ອອກແລ້ວທຸກຄົນເນາະ. ຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງ ກະຝາກກົດຕິດຕາມໃຫ້ແດ່.